ຽງຟ້າຟາດປ່ຽງ ຄືຈັ່ງສຽງລາມມາສູນແກວ່ງ ເມກຂະລາຍໍແກ້ວກັ່ນແກ້ວ ປະກາຍແສງໃສແຈ້ງຈັ່ງປ່າ ເຫັນນ້ຳລົ້ນປ່ອງ ອອນຊອນຝູງປາຕອນໄຫຼລົງລີ ເມື່ອປີກາຍກ່ອນນີ້ ມີນ້ອງ ແລະ ອ້າຍອອດອ້ອນອີງຫຼັງ ສຽງຟ້າຮ້ອງຕຶງ ນ້ອງຄະນຶງຫຼຽວຈ້ອງສ່ອງຫາ ທ່າມກາງສາຍຝົນລິນຫຼັ່ງ ຄິດຮອດຄວາມຫຼັງ ຈົນອົດບໍ່ໄດ້ ແຕກຈາກຈາກ ນ້ຳຕາເອີຍ ແຕກຈາກຈາກ ຄິດຮອດຮອຍຮັກລົມປາກ ສອງເຮົາເຄີຍຝາກຫ້ອຍຄອງດວງໃຈ ລືມປີ້ງປາເຂັງ ສອງເຮົາລະບໍ່ພໍດອກຜັກໄຊ ໄປຫຼົງເມືອງຫຼວງກວ້າງໃຫຍ່ ພໍ້ຜູ້ໃໝ່ຈົນລືມນ້ອງລາ ຝົນຕົກຈາກຈາກ ຢາກໃຫ້ອ້າຍຫວນຄືນໂຄ້ງອວຍ ຮູ້ບໍ່ຫົວໃຈນ້ອງປ່ວຍ ຂາດຄົນມາຊ່ວຍເບິ່ງແຍງຢ້ຽວຢາ ນ້ຳຝົນຫຼັ່ງຍ້ອຍ ນ້ຳຕານ້ອງຍ້ວຍເປື້ອນອຸລາ ຢືນແຂ່ງຝົນຄືຄົນເປັນບ້າ ເຈັບປວດແທ້ນາຝົນຫ້ຳໃຈ. ແຕກຈາກຈາກ ນ້ຳຕາເອີຍ ແຕກຈາກຈາກ ຄິດຮອດຮອຍຮັກລົມປາກ ສອງເຮົາເຄີຍຝາກຫ້ອຍຄອງດວງໃຈ ລືມປີ້ງປາເຂັງ ສອງເຮົາລະບໍ່ພໍດອກຜັກໄຊ ໄປຫຼົງເມືອງຫຼວງກວ້າງໃຫຍ່ ພໍ້ຜູ້ໃໝ່ຈົນລືມນ້ອງລາ ຝົນຕົກຈາກຈາກ ຢາກໃຫ້ອ້າຍຫວນຄືນໂຄ້ງອວຍ ຮູ້ບໍ່ຫົວໃຈນ້ອງປ່ວຍ ຂາດຄົນມາຊ່ວຍເບິ່ງແຍງຢ້ຽວຢາ ນ້ຳຝົນຫຼັ່ງຍ້ອຍ ນ້ຳຕານ້ອງຍ້ວຍເປື້ອນອຸລາ ຢືນແຂ່ງຝົນຄືຄົນເປັນບ້າ ເຈັບປວດແທ້ນາຝົນຫ້ຳໃຈ. ສະບາຍດີເພື່ອນມິດທາງລາຍການທີ່ຮັກແພງທຸກໆທ່ານ, ພົບພໍ້ກັນເຊັ່ນເຄີຍກັບລາຍການສຽງເພງ ແລະ ຂ່າວບໍລິການ. ຮັບໜ້າທີ່ດຳເນີນລາຍການມື້ນີ້ໂດຍຊິນນິລາຄືເກົ່າເນາະ. ແລະ ພົບພໍ້ກັນມື້ນີ້ກະເປັນມື້ໜຶ່ງທີ່ຫຼາຍໆທ່ານໄດ້ສືບຕໍ່ເລີ່ມຕົ້ນເຮັດວຽກເຮັດງານ, ເປັນມື້ເລີ່ມຕົ້ນຂອງພະນັກງານລັດຖະກອນຂອງພວກເຮົາ ທີ່ວ່າໄດ້ສຸມຈິດສຸມໃຈໃສ່ໃນການເຮັດໜ້າທີ່ວຽກງານຢ່າງຈູບຈ້າວຫ້າວຫັນ. ພົບພໍ້ກັນໃນຍາມນີ້ກໍເຫັນໄດ້ວ່າອາກາດຍັງສືບຕໍ່ມີການປ່ຽນແປງ, ເຊິ່ງບາງມື້ກໍມີຝົນຕົກ, ແດດອອກໝອກລົງ, ບາງມື້ກໍຮູ້ສຶກໄດ້ເຖິງອາກາດຄຶ້ມໆ ເຮັດໃຫ້ພວກເຮົາຮູ້ສຶກໄດ້ເຖິງຄວາມເຢັນ ຫຼືວ່າອາກາດຄືຝົນຈະຕົກແຕ່ບໍ່ຕົກເນາະ. ສະນັ້ນກໍເຮັດໃຫ້ການປັບປ່ຽນຮ່າງກາຍຂອງພວກເຮົາບໍ່ທັນ, ຈຶ່ງເຮັດໃຫ້ເຈັບໄຂ້ໄດ້ປ່ວຍ. ກໍແມ່ນແລ້ວ ແມ່ນທາງລາຍການທີ່ຮັກແພງ, ພະຍາດທີ່ຕາມມາໃນລະດູການນີ້ ກໍຄືພະຍາດກ່ຽວກັບລະບົບເດີນຫາຍໃຈ, ຈະເປັນປອດອັກເສບ, ປອດຊຳເຮື້ອ ຫຼືວ່າໄອ, ໄຂ້ຫວັດ ຫຼືວ່າອາມິດານຕ່າງໆເນາະ. ສ່ວນໃຫຍ່ກໍຈະເກີດຂຶ້ນກັບເດັກນ້ອຍ ຫຼືວ່າຜູ້ມີພູມຕ້ານທານຕ່ຳ. ສະນັ້ນມື້ນີ້ ສິນນິລາກໍຈະມານຳສະເໜີກ່ຽວກັບພະຍາດປອດອັກເສບ ຫຼືວ່າມະເຮັງປອດ, ເຊິ່ງຮູ້ນຳກັນແລ້ວວ່າ ພະຍາດປອດອັກເສບນີ້ກໍເປັນບັນຫາຄຸກຄາມຊີວິດມະນຸດພວກເຮົາ. ຖ້າວ່າພວກເຮົາປິ່ນປົວບໍ່ຖືກຕ້ອງ, ປິ່ນປົວບໍ່ຖືກວິທີ, ປ່ອຍປະລະເລີຍ, ແກ່ຍາວເວລາກໍຈະເຮັດໃຫ້ມີການເສຍຊີວິດໄດ້ເດ້. ສະນັ້ນປອດອັກເສບ ຫຼືວ່າປອດຊຳເຮື້ອນີ້ ເປັນປອດທີ່ວ່າຊຳເຮື້ອມາຫຼາຍປີ, ບໍ່ຕ້ອງທໍລະມານອີກຕໍ່ໄປ. ທຸກບັນຫາເຫຼົ່ານີ້ ພວກເຮົາກໍສາມາດຊ່ວຍໄດ້ດ້ວຍການກິນຢາ ຫຼືວ່າໄປໂຮງນ້ຳໂຮງໝໍ ເພື່ອປິ່ນປົວຖືກຕ້ອງຕາມວິທີ. ເຊິ່ງປອດອັກເສບ, ຫອບຫືດ, ພູມແພ້ ກໍຈະມີພະຍາດແຊກຊ້ອນຫຼາກຫຼາຍຢ່າງເນາະ, ບໍ່ວ່າຈະເຮັດໃຫ້ມີໄຂ້, ມີໄອ ຫຼືວ່າພະຍາດເບົາຫວານ, ຄວາມດັນຕ່າງໆກໍຕາມມາ. ສຳລັບສັນຍານອັນຕະລາຍ ຫຼືວ່າສ່ຽງເປັນພະຍາດມະເຮັງ ເຊິ່ງກໍຈະມີໄອຊຳເຮື້ອ, ໄອມີເສມຫະປົນເລືອດ, ຫາຍໃຈລຳບາກ, ຫອບຫືດ, ຫາຍໃຈສັ້ນ, ມີສຽງບີດ ຫຼືວ່າເຈັບໜ້າເອິກ, ສຽງແຫບ, ສຽງປ່ຽນ, ປອດຕິດເຊື້ອເລື້ອຍໆ ຫຼືວ່າເມື່ອຍງ່າຍ, ອ່ອນເພຍ, ນ້ຳໜັກຫຼຸດລົງໂດຍບໍ່ຮູ້ສາເຫດ. ຫາກມີອາການເຫຼົ່ານີ້ ຢ່າລະເລີຍເດັດຂາດ, ຕ້ອງຮີບໄປພົບແພດໝໍ ເພື່ອຈະກວດ ແລ້ວກະປິ່ນປົວຕາມອາການໃຫ້ຊ່ວງເຊົາໂດຍໄວເນາະ, ບໍ່ຄວນປະໃຫ້ເປັນຫຼາຍ ແລ້ວຈຶ່ງໄປປິ່ນປົວບາດດຽວ ກໍຈະເຮັດໃຫ້ພວກເຮົາມີຄວາມສ່ຽງຕໍ່ການເປັນມະເຮັງປອດນັ້ນແຫຼະ ມີທາງລາຍການ. ສະນັ້ນ ການເຈັບການເປັນບໍ່ຄວນຖືເບົາ, ຮູ້ສຶກວ່າບໍ່ສະບາຍນີ້ ໂຕທ່ານເອງ ຫຼືວ່າຄົນທີ່ທ່ານຮັກ, ຄົນໃນຄອບຄົວຂອງທ່ານ ຕ້ອງໄປກວດ ແລ້ວກະປິ່ນປົວຕາມອາການ. ບໍ່ຄວນຊື້ຢາມາກິນເອງ ແລ້ວກະຈະເຮັດໃຫ້ສິ້ນເປືອງ ແລະ ການປິ່ນປົວແກ່ຍາວໄປອີກເນາະ. ແລະ ບໍ່ເວົ້າຫຼາຍຢາຍຫ່າງ, ມີທາງລາຍການທີ່ຮັກແພງ ກໍຈະນຳພາທ່ານເຂົ້າສູ່ບັນຍາກາດມ່ວນຊື່ນກັບສຽງເພງກັນໜ້ອຍໜຶ່ງສາກ່ອນ ແລ້ວຈຶ່ງມາຕໍ່ໄລຍະຕໍ່ໄປເລີຍເນາະ. ອາຍເກີດມາຈົນຕ້ອງທົນທຳໃຈ ຄົງບໍ່ມີໃຜສົນໃຈຜູກມິດໄມຕີ ຈຶ່ງໄດ້ແຕ່ເສົ້າໝົ່ນໝອງ ຮັກນ້ອງມາຕັ້ງຫຼາຍປີ ເພື່ອກຽດຄົນດີອ້າຍນີ້ຂໍລາ. ສັກສີ ອ້າຍເກີດມາຈົນຕ້ອງທົນທຳໃຈ ຄົງບໍ່ມີໃຜສົນໃຈຜູກມິດໄມຕີ ຈຶ່ງໄດ້ແຕ່ເສົ້າໝົ່ນໝອງ ຮັກນ້ອງມາຕັ້ງຫຼາຍປີ ເພື່ອກຽດຄົນດີ ອ້າຍນີ້ຂໍລາ. ຕາເວັນຂຶ້ນຕອນເຊົ້າ ເຮົາຍັງຮູ້ໄດ້ວ່າມັນຈະລົງຕອນແລງ, ແຕ່ຄ່າຄອງຊີບແພງຂຶ້ນ ເປັນການຄາດເດົາໄດ້ຍາກວ່າມັນຈະລົງຕອນໃດ. ເຈົ້າ ແມ່ນແລ້ວເນາະ ແມ່ນທາງລາຍການ ຖ້າມາເວົ້າເຖິງຄ່າຄອງຊີບ ກໍຄືກັບພວກເຮົາປະສົບພົບພໍ້ໃນໄລຍະປັດຈຸບັນນີ້ແຫຼະ. ທຸກສິ່ງທຸກຢ່າງ ສິນຄ້າມີການເໜັງຕີງ ກໍຄື ແລະ ຄ່າຄອງຊີບມີການຖີບໂຕຂຶ້ນສູງ, ພວກເຮົາກະນອນຢູ່ໃນຄວາມຫຍຸ້ງຍາກລຳບາກໃນການໃຊ້ຊີວິດປະຈຳວັນ, ແຕ່ພວກເຮົາກໍພະຍາຍາມເຮັດແນວໃດເພື່ອປັບຕົວເຂົ້າກັບສະພາບການປ່ຽນແປງໃນປັດຈຸບັນນີ້ໃຫ້ໄດ້ເນາະ. ສະນັ້ນກໍຈະມາເວົ້າຕໍ່ກ່ຽວກັບຜົນປະໂຫຍດດີໆທີ່ນຳມາຝາກມາຕ້ອນ ຫຼືວ່າເປັນສາລະໜ້າຮູ້ກ່ຽວກັບພວກເຮົາຄວນຮັບຮູ້ນຳກັນວ່າ ປາກສະອາດນີ້ເດ ຊ່ວຍໃຫ້ພວກເຮົາມີຄວາມຈຳດີຂຶ້ນແມ່ນບໍ່ ຫຼືວ່າບໍ່ແມ່ນ? ມາຟັງນຳກັນເລີຍ. ເຊິ່ງນັກວິໄຈມະຫາວິທະຍາໄລເວສເວີຈີເນຍຂອງອາເມລິກາ ສອນໃຫ້ທຸກຄົນໝັ່ນຮັກສາສຸຂະພາບປາກ ແລະກະແຂ້ວ ດ້ວຍການຖູແຂ້ວ ແລະ ໃຊ້ເສັ້ນໄໝຂັດແຂ້ວ ຈະຊ່ວຍໃຫ້ພົ້ນຈາກການເກີດພະຍາດຫົວໃຈວາຍ ອຳມະພຶກອຳມະພາດ ຕະຫຼອດຈົນຮອດຄວາມຈຳເສື່ອມ. ເພາະວ່າການຖູແຂ້ວ, ການຂູດຫີນປູນເປັນປະຈຳ, ນອກຈາກຈະຊ່ວຍເຮັດໃຫ້ປາກສະອາດແລ້ວ, ກໍຍັງຫຼຸດໂອກາດສ່ຽງເປັນພະຍາດສະໝອງເສື່ອມ ແລະ ອຳມະພາດໄດ້ອີກ. ທ່ານຄວນຮູ້ໄວ້ວ່າການຮັກສາສຸຂະພາບປາກເປັນປະຈຳນີ້ມີຄວາມສຳຄັນຫຼາຍ ແລະ ກະຊ່ວຍບໍ່ໃຫ້ເກີດພະຍາດໄດ້. ຄະນະນັກວິໄຈສຶກສາກັບຜູ້ທີ່ມີອາຍຸ 70 ປີຂຶ້ນໄປ ຈຳນວນ 270 ຄົນ, ໂດຍຈະກວດສຸຂະພາບປາກ ແລະ ທົດສອບຄວາມຈື່ຈຳ, ຈຶ່ງຮູ້ວ່າຜູ້ເຖົ້າເຫຼົ່ານັ້ນ 23% ກຳລັງປ່ວຍເປັນພະຍາດຄວາມຈຳເສື່ອມລະດັບອ່ອນຈົນເຖິງລະດັບປານກາງ. ຖ້າທ່ານເປັນພະຍາດເຫືອກ ຈະມີໂອກາດເກີດການອັກເສບລະດັບສູງຕາມມາ. ເຊິ່ງຕອນນີ້ຫຼາຍທ່ານ ຫຼືວ່າຜູ້ຊ່ຽວຊານຄົ້ນຄວ້າເຄື່ອງຊີ້ບອກລະດັບຄວາມອັກເສບໃນເລືອດ ເພື່ອຈະເບິ່ງວ່າມັນກ່ຽວພັນກັບຄວາມຈຳຂະໜາດໃດ. ສະນັ້ນ ການຮັກສາປາກ ຫຼືວ່າຖູແຂ້ວມີຄວາມສະອາດ ກໍຖືວ່າຊ່ວຍໃຫ້ຄວາມຈື່ຈຳດີ ແລ້ວກໍເຮັດໃຫ້ພວກເຮົາຫຼຸດຜ່ອນຈາກການເປັນຫົວໃຈວາຍ ຫຼືວ່າອຳມະພຶກອຳມະພາດໄດ້ເນາະ. ຖ້າວ່າທ່ານຮູ້ໄດ້ເຖິງສິ່ງດີໆ ມີປະໂຫຍດທີ່ທາງລາຍການຂອງພວກເຮົານຳມາຝາກຕ້ອນທ່ານ, ທ່ານຄວນປະຕິບັດເພື່ອເຮັດໃຫ້ຄວາມຈຳດີ ແລ້ວກະເຮັດໃຫ້ປາກຂອງພວກເຮົາສະອາດ, ບໍ່ເຈັບ ບໍ່ປວດແຂ້ວ ຫຼືວ່າເຈັບເຫືອກຕ່າງໆເນາະ. ເຈົ້າ ມາເບິ່ງເວລານາທີຈາກທາງລາຍການຂອງພວກເຮົາ ກໍຮູ້ສຶກວ່າໄລ່ຫຼັງໂຄສົກມາແລ້ວ. ສະນັ້ນບໍ່ຢາກຈາກ ເວລານາທີກໍໝູນວຽນມາຮອດໄລຍະສຸດທ້າຍປາຍຊົ່ວໂມງ. ກ່ອນຈະຈົບລາຍການ ກໍຝາກຕ້ອນໃຫ້ທ່ານຕື່ມໜຶ່ງຜົນງານເພງ ເພື່ອເປັນການປິດທ້າຍລາຍການ. ແລ້ວກໍພົບພໍ້ກັນໄດ້ໃໝ່ເດີ ໃນມື້ວັນຈັນ, ວັນພຸດ ແລະ ວັນສຸກຂອງທຸກໆອາທິດ ໂມງເກົ່າເວລາເດີມ 16 ໂມງ 30 ນາທີ ເຕັມອີ່ມກັບລາຍການສຽງເພງ ແລະ ຂ່າວບໍລິການ. ແລະ ມື້ນີ້ ສິນີລາ ພ້ອມດ້ວຍທີມງານ ລາທ່ານຜູ້ຟັງໄປກ່ອນ. ພົບພໍ້ກັນຕາມເຄີຍເນາະ. ສະບາຍດີ. ສຽງຂຽດຮ້ອງມາ ກ້ອງທົ່ງນາດັງສະໜັ່ນ ມັນຄືສະຫວັນຂອງລູກຊາວໄຮ່ຊາວນາ. ໄດ້ຍິນສຽງຂຽດຮ້ອງ ທັງເສົ້າທັງໝອງໃນດວງອຸລາ. ປີກ່ອນສອງເຮົາຢູ່ຖຽງນາ ນັ່ງສົບຕາ ຂຽດຈະໜາຮ້ອງເສຍ. ນ້ອງໄປຢູ່ໃສເດ ຫຼືເຊໄປທາງອື່ນ? ອ້າຍນີ້ນາ ໄດ້ແຕ່ໄຫ້ສະອືນ ຄິດນຳເຈົ້າຢູ່ບໍ່ວາຍ. ໂອ້ຍໃຈອ້າຍ ປວງບໍ່ເຊົາ. ນ້ອງເອີຍ. ໄດ້ຍິນສຽງຂຽດຈະໜາຮ້ອງ ໃຈມັນຟ້ອງໃຫ້ທົບທວນເລື່ອງເກົ່າ ແຕ່ນ້ອງຈາກອ້າຍກະມີແຕ່ເຫງົາ ຍັງບໍ່ຊົງເຊົາເຫງົາໃຈທຸກວັນ. ນ້ອງເອີຍ ລືມແລ້ວບໍ່ຄຳເວົ້າ ສັນຍາເກົ່າໆທີ່ເຮົາສານສຳພັນ ຕອນສອງເຮົານັ່ງຢູ່ຖຽງນຳກັນ ສຽງຂຽດສົ່ງສຽງສະໜັ່ນ ທົ່ງນາສະຫວັນສອງເຮົາສຸກໃຈ. ປີນີ້ນ້ອງໄປຢູ່ໃສນໍອຸ່ນ? ປີນີ້ນ້ອງໄປຢູ່ໃສນໍອຸ່ນ? ຮີງບ້ານເອີຍ ເຈົ້າຈາກອ້າຍແຕ່ພຸ້ນ ຫຼືລືມຊູ້ເກົ່າຫຼັງ? ອ້າຍຕໍ່ຕັ້ງລະຫວັງຮ່ວມເຮືອນນອນ ອ້າຍອາວອນໃຈຫຼາຍ ເຈົ້າບໍ່ມາດົນແລ້ວ. ອ້າຍນີ້ນາ ປຽບຄືເຂົ້າໝາກກ້າບໍ່ສົມນາ ຂີ້ດິນລົມບໍ່ສົມນາທົ່ງໜອງ ແມ່ນດຳໄດ້ກະບໍ່ງາມ ຊັ້ນບໍ່ນ້ອງ? ຄັນບໍ່ມາຂໍໃຫ້ສົ່ງຂ່າວຄາວ ຢ່າປ່ອຍໃຫ້ອ້າຍເຫງົາຈົນຫົວໃຈຈ່ອຍໂຊ. ນ້ອງຫຼ້າເອີຍ ເຈົ້າຢ່າໂພດພາໂລ ຫຼືໄປຫຼົງຄົນໂກ້ຢູ່ວຽງວັງຊື່ຊ້ຳ. ໄດ້ຍິນສຽງຂຽດຈະໜານ້ອຍ ລົມວອຍໆພັດຖຽງນ້ອຍຄ່ອຍຄ່ຳ ສາຍລົມໜາວຍາມກ່ຽວເຂົ້າພັດແຮງນຳ ໃຈອ້າຍຄິດອຳລຳ ນຳເຈົ້າແຕ່ຜູ້ດຽວ. ໃຫ້ເຈົ້າຫຼຽວລະຫຼຽວຄືນບ້ານກ່ອນ ໃຫ້ເຈົ້າຫຼຽວລະຫຼຽວຄືນບ້ານກ່ອນ ວອນສາຍ